ປີດພາບ ຫຼືວ່າຕັດພາບມາອີກທີ ກະໄດ້ເຂົ້າມາຫາທັງສອງຕາຍາຍພີ່ນ້ອງເອີຍ ມາກັບນ້ອງບຸດສະບາຄົນສວຍ ພີ່ນ້ອງເອີຍ. ມື້ນີ້ກະຊິເຂົ້າມາອັນນັ້ນແຫຼະພີ່ນ້ອງເອີຍ ສືບຕໍ່ ຫຼືວ່າຖາມອັນທີ່ວ່າບ່າວຊາຍເຄີຍຖ່າຍມື້ນັ້ນແຫຼະພີ່ນ້ອງເອີຍ. ມື້ນີ້ກະເຂົ້າມາອີກພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມາກັບນ້ອງບຸດສະບາເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ມາທີ່ບ້ານຕາກັບຍາຍນີ້ແຫຼະພີ່ນ້ອງເອີຍ. ກະມາຄືທີ່ວ່າແຫຼະພີ່ນ້ອງເອີຍ ອັນນັ້ນມີທັງ ຜູ້ໃຫຍ່ເພິ່ນໃຫ້ມາຖ່າຍບໍ່? ຜູ້ໃຫຍ່ ແລ້ວກະສຳລັບກະເປັນອ້າຍຮັກຂອງບ່າວຊາຍນີ້ແຫຼະພີ່ນ້ອງເອີຍ. ເພິ່ນຢູ່ສະຫະລັດ ເພິ່ນໃຫ້ມາຖ່າຍ ແລ້ວກະໃຫ້ມາຖາມວ່າດິນ ຫຼືວ່າອັນນັ້ນວ່າດິນນີ້ເປັນຂອງຍາຍກັບຕາແທ້ບໍ່ ແລ້ວກະເລື່ອງບ້ານນີ້ນະ ເພາະເພິ່ນຢາກໃຫ້ມ້າງອອກພີ່ນ້ອງເອີຍ ມ້າງໂຕນີ້ອອກ. ນ້ອງໄປຖາມເພິ່ນແບບຢ້ານຜິດຮີດຜິດຄອງແນວນັ້ນບໍ່? ໂດຍ ຫຼືວ່າມ້າງແລ້ວ ແລ້ວດົນນະ ບໍ່ໄດ້ເຮັດ ກໍຢ້ານຜິດຮີດຜິດຄອງອີກເພິ່ນວ່າ. ໂດຍ ມີແຕ່ວ່າຊິເຂົ້າໄປຖາມພີ່ນ້ອງເອີຍ. ກະມີຜູ້ໃຫຍ່ພີ່ນ້ອງເອີຍ ທ່ານ ສຳລັບແລ້ວກະອ້າຍຮັກ ແຕ່ວ່າຖ້າມີອີກສົມທົບກະຕິດຕໍ່ມາທາງບ່າວຊາຍເດີພີ່ນ້ອງເດີ ຖ້າມີສົມທົບ. ຖ້າມີກະແບບມີຜູ້ໃຫຍ່ໃຈບຸນເພິ່ນເມດຕາສົງສານຕາກັບຍາຍເພິ່ນ ໂດຍ ພໍໄດ້ ສົມທົບນຳກັນພີ່ນ້ອງເອີຍ ອຸ່ນ ເພື່ອສົມທົບເຮັດບ້ານແຫຼະເນາະ. ຊິວ່າເຮັດບ້ານໃໝ່ກະບໍ່ແມ່ນພີ່ນ້ອງເອີຍ ເຮັດບ້ານເກົ່າກະລອງບາງເບິ່ງ ສ້ອມແຊມ ຖ້າມັນໄດ້ເນາະ. ໂດຍ ຖ້າມັນໄດ້ກະໄດ້ລົງມືພີ່ນ້ອງເອີຍ ຖ້າມັນໄດ້ກະເຮັດສ້ອມແຊມ. ສ້ອມແຊມໃຫ້ເພິ່ນ ພໍແບບເວລາເພິ່ນນອນມັນບໍ່ໜາວ. ເວລາເພິ່ນນອນ ເພາະວ່າຈັກໜ້ອຍນີ້ກະຝົນມັນຊິເລີ່ມຕົກລົງມາແລ້ວ ເປັນລະດູຝົນ ຈັກໜ້ອຍ ມັນກະຊິໜາວເດ້. ມັນກະອາດຊິໜາວແດ່ ແລ້ວກະໄມ້ແປ້ນກະແບບມັນ ພໍລະແມ່ກະຊິບໍ່ເປັນຢູ່ຊະ ແມ່ເພິ່ນນອນກະແນວນັ້ນ ເບິ່ງລຸກໆ ນອນໆ. ແມ່ນພີ່ນ້ອງເອີຍ ກະເບິ່ງທີ່ວ່າບ້ານນີ້ກະມັນເປັນແບບ ມັນບໍ່ມີຊົງພີ່ນ້ອງເອີຍ. ມັນຊົງມົ້ວ. ໂອ້ ດອກທຸລຽນເນາະ. ໂດຍ ແຕ່ວ່າກົກນ້ອຍໆ ອີກ ຫຼາຍອີກ. ແຕ່ມັນເປັນເຂດແດນພີ່ນ້ອງເອີຍ ແຕ່ວ່າແມ່ນດອກຂອງຕາກັບຍາຍເນາະ. ເປັນຂອງເຂົາ ທຸລຽນໝອນທອງບໍ່? ແມ່ນບໍ່? ທຸລຽນໝອນທອງ. ພີ່ນ້ອງເອີຍ ໄປ ດຽວເຂົ້າໄປຖາມຕາກັບຍາຍພີ່ນ້ອງ. ໂດຍທີ່ວ່າມັນບໍ່ມີຊົງຢູ່ນີ້ ນີ້ ບ່ອນທາງໄກເພິ່ນຫັ້ນ ບໍ່ມີຊົງ ອອກເດ້. ເປັນຄືແບບໄກນະຢູ່ຫັ້ນເນາະ. ທີແລກເພິ່ນກໍເຮັດເປັນເຮືອນຄົວ ແຕ່ວ່າຢູ່ນີ້ ທີແລກກໍເຮືອນຄົວ ຜົມບ່ອນດັງໄຟນີ້ ມີຂີ້ໄຟຢູ່ພີ່ນ້ອງ. ທີແລກກໍ ເພາະມັນຄືຊິດັງບໍ່ໄດ້ ກໍເລີຍຍ້າຍອອກມາ. ດັງບໍ່ໄດ້ ມີໄຮ່ ມີໄຮ່ ມີຫຍັງພຸ້ນເນາະ. ຄົນກັບໄກ່ມັນຊິຢູ່ນຳກັນບໍ່ໄດ້ ຢູ່ບໍ່ໄດ້ຕິ. ຊົງບ່ອນນີ້ແຫຼະ ທີ່ວ່າ ຕ້ອງໄດ້ ມ້າງອອກ ມ້າງອອກຊົງໂຕນີ້. ແຕ່ວ່າຕອນນີ້ກໍຍັງລໍເບິ່ງງົບແດ່ພີ່ນ້ອງເອີຍ ລໍເບິ່ງງົບວ່າຊິພໍບໍ່. ເຮົາຊິມ້າງປຸບປັບບັດດຽວນີ້ກໍບໍ່ໄດ້ ເຮົາຕ້ອງເບິ່ງ ເບິ່ງງົບ ແລ້ວກໍ ງົບປະມານພ້ອມ ເບິ່ງທາງຕາກັບຍາຍເນາະ. ເພາະວ່າຖ້າເຮົາມ້າງໂຕນີ້ອອກແລ້ວ ຢູ່ບ່ອນຫັ້ນກໍແມ່ນບໍ່ມີບ່ອນແອບເລີຍ. ມັນມີບ່ອນແອບພີ່ນ້ອງ ມັນກໍບໍ່ເປັນຢູ່ອີກ. ຊິນອນແນວໃດ? ເວລາເຮົາເຮັດ ເຮົາມ້າງອອກແລ້ວເຮົາໄດ້ແອບໃຫ້ເພິ່ນແລ້ວ ຍັງຄະແນເຮົາຈັ່ງມາເຮັດໂຕນີ້ນະ. ນີ້ຍັງເປັນກະທ່ອມເນາະ ນີ້ຕິ ເບິ່ງໄຟບັດພີ່ນ້ອງເອີຍ ກະທ່ອມທຳ ບ່ອນເພິ່ນດັງໄຟໃໝ່ ບ່ອນຍາຍດັງໄຟໃໝ່ ດັງໄຟ. ໂອ້ ເອົາໄຟບັດມາໃສ່ ມື້ນັ້ນຄືວ່າບໍ່ເຫັນໄຟບັດ ນີ້ເອົາໄຟບັດມາໃສ່ ບໍ່ເປັນດັງຕິເນາະ ຍາຍເພິ່ນ. ສະບາຍດີເດີຍາຍ. ສະບາຍດີ. ສະບາຍດີເດີ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ໂອ້ ອັນແລະຫັນມັນ ເຮັດອີ່ຫຍັງ? ບໍ່ເປັດກິນ. ໂອ້ ບໍ່ຢູ່ເນາະ. ວ່າກະເປັດຊຸມນີ້ເຂົ້າເລີຍ ໂອ້ຍ ບໍ່ໜີຈາກນີ້ ສັດຊາກະດີ. ໂອ້ ສັດໝູ່ຫາ ບໍ່ໜີເນາະ. ບໍ່ ວົນແຕ່ຢູ່ນີ້ແຫຼະ. ວົນແຕ່ຢູ່ນີ້ພີ່ນ້ອງເອີຍ ເປັດບໍ່ຫາຢູ່ຫາກິນພີ່ນ້ອງ ເປັດ. ແມ່ນແຫຼະ ເພິ່ນຊິຫາອີສັງ. ຄັນວ່າໄກ່ຍັງພໍໄຄຫາຢູ່ຫາກິນ. ຊອກແຕ່ແນວຂອງຈະປະແຖວນີ້ແຫຼະ. ໂດຍ. ອ້າວ ມີແຕ່ວ່າຊິເຂົ້າເລື່ອງເລີຍ. ເພາະວ່າອັນນີ້ທາງອ້າຍຮັກຂອງບ່າວຊາຍນະ. ທາງແມ່ເອີ້ນລູກກໍໄດ້. ລູກເດ້. ຖ້າ ເອີ້ນລູກ ບ່າວຊາຍເອີ້ນລາວວ່າອ້າຍ ກໍ ແຕ່ບ່າວຊາຍເອີ້ນອ້າຍ ລູກ. ແມ່ເອີ້ນລູກກໍໄດ້ ຢູ່ສະຫະລັດຫັ້ນແຫຼະ. ບ່າວຊາຍກໍບໍ່ຈື່ຊື່ພໍ່ ນັ້ນ ອ້າຍເຄນນີ້ນະ ຊື່ຫຍັງນັ້ນ ບ່າວຊາຍກໍບໍ່ຈື່ພີ່ນ້ອງເອີຍ. ກໍມີແຕ່ວ່າຢູ່ສະຫະລັດ ເພິ່ນໂທມາມື້ຄືນນີ້ ເພິ່ນບອກວ່າໃຫ້ມາອັນນັ້ນນະ ຢາກຖາມວ່າດິນນີ້ເປັນດິນຂອງຍາຍບໍ່ ເພິ່ນໃຫ້ຖາມ. ເປັນດິນຂ້ອຍແທ້ແຫຼະ. ເປັນດິນແທ້. ໂອ້ ຖືວ່າເປັນດິນຍາຍເລີຍເນາະ. ຖ້າສົມມຸດວ່າຂ້ອຍບໍ່ຢາກຢູ່ຫັ້ນ ສົມມຸດວ່າຂ້ອຍມີບ່ອນຢູ່ໃໝ່ອີກ ມີດິນໃໝ່ ຂ້ອຍຂາຍກໍໄດ້. ໂອ້ ແບບສະແດງວ່າດິນໂຕນີ້ນີ້ແມ່ນເປັນດິນຂອງແມ່. ແມ່ນ. ດິນຂອງແມ່. ຖ້າຂ້ອຍບໍ່ມີດິນຢູ່ ເປັນແນວນີ້ແຫຼະ ຢູ່ນີ້ເລີຍ. ໂດຍ ໂດຍ ເວົ້າຄວາມຍາກເອົາ ຕາຍຢູ່ນີ້ ເປັນຢູ່ນີ້. ໂດຍ ດິນໂຕນີ້ນີ້ເປັນດິນຂອງແມ່ເອງ ຄືແບບບໍ່ໄດ້ມີດິນຂອງໃຜມາຮ່ວມແມ່ນບໍ່? ແມ່ນ. ແບບຄິດວ່າເປັນດິນຂອງອ້າຍນ້ອງເພິ່ນໃຫ້ຢູ່ຫັ້ນນະ. ຊິວ່າດິນຂ້ອຍແທ້ກໍບໍ່ແມ່ນນີ້. ໂອ້ ດິນນ້ອງ ດິນນ້ອງໃຫ້. ດິນນ້ອງໃຫ້. ຍົກໃຫ້ເລີຍເນາະ. ແມ່ນ. ເພິ່ນໃຫ້ແມ່ເລີຍບໍ່? ໂດຍ. ເທົ່ານັ້ນແຫຼະຢາກຮູ້ ເພາະວ່າຖ້າສົມມຸດເຮົາເຮັດແລ້ວ ຢ້ານແບບເພິ່ນໄລ່ ແບບຢ້ານແບບເພິ່ນວ່າ ໂອ້ເນາະ ຕາກັບຍາຍນີ້ ເພິ່ນເຮັດເຮືອນໃໝ່ນີ້ວ່າ ຂ້ອຍຊິໄປເອົາດິນຄືນ ແບບຊີ້ຊະ ແບບເວົ້າແລ້ວກໍຫັ້ນນະ. ບໍ່ໄດ້. ຢ້ານແບບແນວນັ້ນ. ເອົາບໍ່ໄດ້ ເອົາບໍ່ໄດ້. ໂອ້ ສະແດງວ່າເພິ່ນໃຫ້ແມ່ແລ້ວເຕັມຮ້ອຍ ດິນໂຕນີ້ເປັນຂອງແມ່ຮຽບຮ້ອຍແລ້ວ. ແມ່ນ. ແບບດິນໂຕນີ້ເປັນຊື່ຂອງເພິ່ນ ແລະບໍ່ແມ່ນຊື່ຂອງອ້າຍນ້ອງເລີຍເນາະແມ່ເນາະ. ແມ່ນແຫຼະ. ສະແດງວ່າເຮັດເຮືອນນີ້ກໍແມ່ນເຮັດໄດ້. ເປັນດິນຂອງລາວເອງ. ເປັນດິນຂອງລາວເອງພີ່ນ້ອງເອີຍ. ໄດ້ເລີຍແລ້ວ ໃຜຊິໃຫ້ ອັນເພິ່ນໃຫ້ເຈົ້າເລີຍ. ໂດຍ. ຢູ່ກັບຊາດເລີຍ. ຖືວ່າຂາດສິດເນາະ ເລື່ອງດິນນີ້. ໂດຍ. ບໍ່ໜ້າເປັນຫ່ວງ. ໂດຍ. ເພາະວ່າເພິ່ນວ່າຖ້າເຮັດແລ້ວຫັ້ນ ຢ້ານແບບເພິ່ນມາເອົາຄືນ ຊິເສຍງົບ ສ້ອມແຊມຊື່ໆຫັ້ນນະ. ເພາະວ່າເຮັດແລ້ວຫັ້ນ ຕາກັບຍາຍບໍ່ໄດ້ຢູ່ຫັ້ນ ກໍຊິເສຍງົບຊື່ໆ. ເສຍງົບຊື່ໆຫັ້ນນະ. ເປັນສັງດອກ. ເປັນສັງເນາະ. ໂດຍ. ໂດຍ. ບໍ່ເປັນສັງກັນ. ໂອເຄ ມີແຕ່ວ່າ ແຕ່ວ່າເລື່ອງນີ້ນີ້ ມ້າງຕອນນີ້ນີ້ໄດ້ບໍ່? ຍັງບໍ່ໄດ້. ບໍ່ເປັນຫຍັງເນາະ? ບໍ່. ມ້າງໄດ້ ມ້າງແລ້ວກໍເຮັດເນາະ. ໂດຍ. ຖ້າວ່າມ້າງດົນນີ້ບໍ່ໄດ້ບໍ່? ດົນກໍໄດ້ ຍາມໃດກໍໄດ້ ປີໜ້າປີຮືກໍໄດ້ ໄດ້ ບໍ່ແມ່ນ ປີໝົດ ປານນ້ອຍ. ຄວາມໝາຍວ່າມ້າງ ມ້າງແລ້ວແບບດົນຈຶ່ງມາເຮັດນະ. ແບບມັນດົນ. ແຕ່ນ້ອງວ່າບໍ່ ຖ້າເຮົາຕ້ອງຖ້າງົບກ່ອນ ບໍ່ຟ້າວມ້າງກໍໄດ້ ຖ້າລາວມ້າງແລ້ວ ລາວຊິນອນຈັ່ງໃດ ມັນກໍຊິເຢັນແຫຼະ. ຫັ້ນແຫຼະ ເຂົາວ່າຖ້າມ້າງແລ້ວ ຢ້ານນອນບໍ່ໄດ້ອີກ. ເພາະວ່າມັນບໍ່ມີແນວອັນນັ້ນ. ມັນບໍ່ມີແນວບັງ ຕ້ອງເຢັນ. ບໍ່ມີແນວບັງ. ເຮົາຕ້ອງຖ້າງົບ ຖ້າງົບປະມານ ແລ້ວກໍຈຶ່ງມ້າງ ແລ້ວກໍຈຶ່ງເຮັດແອ້ມຫັ້ນນະ ແອ້ມກ່ອນໃຫ້ມັນອັນນັ້ນ ແລ້ວຈັ່ງເຮົາມາເກາະທາງນີ້. ເພາະວ່າຢາກເບິ່ງຊົງວ່າໝ່ອງໃດມັນພໍສ້ອມແປງ ໝ່ອງໃດມັນອັນນັ້ນຫັ້ນນະ. ມີແຕ່ວ່າ ຢາກເບິ່ງ ແຕ່ວ່າທາງນີ້ນີ້ມ້າງໄດ້ເນາະ. ໄດ້. ໂອ້ ເບິ່ງນີ້ຍັງເບິ່ງນອນຊ້ຳເນາະ. ໂອ້ ເບິ່ງນອນ. ເອົາໄວ້ກ່ອນ ເອົາໄວ້ກ່ອນ ໂຕນີ້ ເຮົາເວົ້າແຕ່ນີ້ຍັງມີທາງໜ້າ ຢາກເຫັນອັນນັ້ນວ່າ ໂຕຊົງໂຕນີ້ນີ້ມັນຊິແປງໝ່ອງໃດ ໂຕບ່ອນອັນນັ້ນອີຫຍັງ ຕົງມັນແນວໃດ ຕົງມັນຢູ່ລຸ່ມຫັ້ນ ມັນຊິໃຊ້ໄດ້ບໍ່? ເຮົາຊິເອົາແປ້ນໃສ່ ກໍໄດ້ເທົ່ານັ້ນແຫຼະ ກໍມັນຍັງແໜ້ນແຂງຢູ່ໃດ໋. ຍັງແຂງບໍ່? ເປັນໄມ້ຕົງອີຫຍັງ ໄມ້ເສັ້ນບໍ່ ຫຼືວ່າໄມ້ສັງໄພ? ມີໄມ້ແກ່ນກໍມີ ໄມ້ສັງໄພກໍມີ ປົນເລີຍນະ. ໂດຍ ຊັ້ນເຮົາຕ້ອງຫາໄມ້ອັນນັ້ນ ໄມ້ຕົງຫັ້ນ ໄມ້ເສັ້ນ ດຽວເອົາມາໃສ່ຕື່ມອີກ. ເສັ້ນເອງກໍມີຢູ່ ມີ ມີບໍ່? ວ່າຫັ້ນ ເສັ້ນໄປ ໂດຍ ຖ້າມີແລ້ວກໍແມ່ນສະບາຍ ເຮົາຈັ່ງບໍ່ໄດ້ຊື້ແມ່ ເຮົາຈັ່ງໃສ່ຂອງເຮົາເອງ ມັນກໍຈັ່ງຊິແບບປະຢັດງົບໄປອີກແບບໜຶ່ງຫັ້ນນະ. ກໍຊິບໍ່ພໍບໍ່ ສົ່ງ ໂດຍ ສີ່ອັນ ໂດຍ ພໍ ສີ່ອັນພໍ ແຕ່ວ່າໄມ້ໂຕເຮົາສີ່ອັນເພິ່ນລຽກຢູ່ເທິງອີກ ເຮົາຕ້ອງໄດ້ຊື້ວ່າ ແມ່ນບໍ່? ເສັ້ນລຸ່ມເທື່ອພໍ ເສັ້ນລຸ່ມນີ້ຊິພໍ ບັດຍັງໂຕອັນນັ້ນ ໄມ້ເສັ້ນຕົວຊິແອ້ມແຜ່ນລຽບ. ບໍ່ພໍຄືວ່າແຫຼະ ມັນບໍ່ຫຼາຍ. ແຕ່ວ່າຍັງມີໄມ້ຕົງເນາະ ມີແຕ່ວ່າໄມ້ແປ້ນປູ ແລ້ວກະ ແປ້ນປູ ແອ້ມກໍໂອເຄແລ້ວເນາະ ແອ້ມແລ້ວກໍໂອເຄຢູ່ ບໍ່ໜາວແລ້ວ ລົມພັດຝົນຕົກກໍແມ່ນ ກໍມີແຕ່ວ່າລໍຖ້າ ຢູ່ໄດ້ ແຕ່ວ່າຕອນນີ້ທາງຍາຍວ່າລໍຖ້າຄົບຊະເນາະ ເບິ່ງງົບຄົບແລ້ວ ເລື່ອງມ້າງນີ້ ມ້າງໄດ້ ແບບວ່າ ມ້າງນີ້ ມ້າງຍາມໃດກໍໄດ້ ແຕ່ວ່ານ້ອງວ່າຖ້າມ້າງນີ້ ຕາກັບຍາຍນີ້ຊິຢູ່ບໍ່ໄດ້ ຖ້າເຮົາມ້າງດົນນະ ແມ່ນເລີຍ ເພາະວ່າ ຢູ່ບໍ່ໄດ້ ເພາະວ່າເພິ່ນບໍ່ມີໝ່ອງຊິນອນຈັ່ງຊີ້ ມັນກໍຊິໜາວເພິ່ນຕື່ມອີກ ກໍຄືວ່າສົມມຸດວ່າເຮົາເຊັດມື້ອື່ນ ມື້ນີ້ເຮົາມາມ້າງອອກກ່ອນຊະ ເພິ່ນນອນສ່ຳຄືນດຽວຕອນນັ້ນຫັ້ນໄດ້ ແມ່ນເນາະ ແມ່ນ ສ່ຳຄືນໜຶ່ງສອງຄືນ ສ່ຳຄືນໜຶ່ງສອງຄືນນີ້ໄດ້ ນ້ອງວ່າສ່ຳນັ້ນນະ ໄດ້ຢູ່ດອກ ສ່ຳຄືນໜຶ່ງສອງຄືນ ສອງສາມເດືອນເປັນເດືອນ ໂດຍ ແມ່ນໄດ້ ສ່ຳຄືນໜຶ່ງສອງຄືນນີ້ແມ່ນໄດ້ ມ້າງອອກກ່ອນ ມ້າງອອກທາງນີ້ນີ້ນະ ເພາະວ່າແບບ ແຕ່ວ່າໄດ້ຂຶ້ນໄປຮຽບຮ້ອຍແລ້ວ ພີ່ນ້ອງ ມານີ້ກໍມາປຶກສາເນາະ ໂດຍ ວ່າທາງແມ່ ເພາະວ່າທາງນີ້ ແຕ່ວ່າແນ່ໃຈນີ້ໃຫ້ມ້າງໂຕຄອກໄກ່ຫັ້ນ ຄອກໄກ່ຫັ້ນແຫຼະ ຄອກໄກ່ກໍນີ້ແຫຼະ ນີ້ຊົງຕົວນີ້ນີ້ແຫຼະ ຊົງດຽວກັນເນາະ ຕິດກັນເລີຍ ຊົງດຽວກັນ ຕິດກັນນີ້ ມ້າງອອກກ່ອນຄອກໄກ່ແຫຼະ ອັນນັ້ນເຮົາ ອັນນັ້ນກໍຈັ່ງເຮັດໃຫ້ເພິ່ນໃໝ່ຊະ ໄກ່ໃຫ້ເພິ່ນນອນຢູ່ທາງພຸ້ນ ແມ່ຈັ່ງບໍ່ຢູ່ນຳໄກ່ຫັ້ນນະ ມັນຈັ່ງບໍ່ມີໄຮ່ບໍ່ມີອີ່ຫຍັງ ແມ່ນ ເພາະວ່າຄົນກັບໄກ່ມັນຊິຢູ່ໃກ້ກັນເນາະ ໄກ່ມັນພັກມັນອີ່ຫຍັງ ມັນກໍມີໄຮ່ມີມັນ ແມ່ນບໍ່? ເຮົາຕ້ອງບໍ່ຢູ່ນຳໄກ່ເດ້ ຢູ່ກັບ ໄກ່ ໄກ່ກັບຄົນເຮົາຕ້ອງຢູ່ແຍກກັນນະ ເພາະວ່າສັດມັນກໍຕ່າງ ໂດຍ ແລ້ວເຮົາກໍເຮັດເຮືອນໃຫ້ມັນໃໝ່ ແລ້ວກໍ ນີ້ແຫຼະຂອງທີ່ວ່າມ້າງນີ້ ກະຕູບນີ້ນີ້ຊິໃຫ້ຍ້າຍອອກກ່ອນນີ້ຊິໄດ້ບໍ່ ບັດຊິມາເຮັດນີ້? ຍັງບໍ່ໄດ້ ແລ້ວບັດນັ້ນຈັ່ງເຮັດໃໝ່ຊະ ເຮັດຢູ່ຫັ້ນໃຫ້ແມ່ ຄວາມໝາຍວ່າຢາກໃຫ້ເຫັນແຕ່ຊົງບ້ານບ່ອນນອນຫັ້ນນະ ຄວາມໝາຍ ຢາກໃຫ້ເອົາອອກກ່ອນ ຕູບຢູບຕາບຢາບທາງນີ້ ອັນ ແບບມັນບໍ່ເຫັນຊົງຫັ້ນນະແມ່ເອີຍ ໝູ່ແບບ ໝູ່ບໍ່ ປະມານງົບບໍ່ໄດ້ ເຮົາບໍ່ຮູ້ປະມານງົບຫັ້ນນະ ປະມານງົບວ່າມັນຊິຖືກລະຫວ່າງເທົ່າໃດເທົ່າໃດຫັ້ນນະ ໂດຍ ບາງທີກະ ມືດເດ້ນະ ມຸງແບບວ່າຍາມມັນຮ້ອນເລີຍ ໂດຍ ແບບມັນມືດແບບນີ້ ເຮົາເບິ່ງເຮົາກໍບໍ່ຮູ້ວ່າອັນໃດເປັນອັນໃດຫັ້ນນະ ໂດຍ ໂດຍ ແມ່ນແຫຼະ ກໍເບິ່ງຕິ ຂ້າງຈັກໃສ່ເລີຍ ຂ້າງແບບວ່າກະທຶກເນາະ ກະທຶກໃສ່ເລີຍ ຂ້າງຫຼາຍຂ້າງພີ່ນ້ອງ ເສົາກໍຫຼາຍເສົາອີກ ມັນຫຼາຍເສົາ ຫຼາຍເສົາເຮືອນນີ້ ເສົາກໍຫຼາຍພີ່ນ້ອງເອີຍ ຕໍ່ກັນ ຊ້ອນກັນ ອັນວ່າເຮັດແຕ່ຕົ້ນໄຊອັນດຽວນີ້ກະ ມັນບໍ່ເປັນອີກ ມັນຕ່ຳເອີຍ ຊິໃສ່ກ້ອນໃສ່ຄືກໍບໍ່ໄດ້ ໂດຍ ໂດຍ ຊ້ອນກັນເລີຍຫັ້ນແຫຼະ ເຮືອນແນວນີ້ ເຮືອນນີ້ຫົກເສົາເນາະ ເຮືອນຫົກເສົາ ແລ້ວເພິ່ນເກາະຕົວນີ້ອອກມາ ເຮືອນໃຫຍ່ຕົວນ້ອຍ ເພິ່ນເກາະອອກມາໜ້ອຍໜຶ່ງພີ່ນ້ອງເອີຍ ເກາະໝົດນະ ເບື້ອງໃດກໍເກາະເບິດ ຝັ່ງນີ້ກໍເກາະ ຝັ່ງນັ້ນກໍເກາະ ພີ້ກໍເກາະ ຈົນບໍ່ຮູ້ວ່າຊົງເທົ່າໃດແລ້ວນີ້ ແຕ່ວ່າເລື່ອງ ໃສ່ ຍັງແຕ່ທາງຫຼັງທາງຝາພຸ້ນບໍ່ໄດ້ເກາະ ທາງຫຼັງເທິງຫົວບ່ອນນອນຍັງບໍ່ໄດ້ເກາະຕອນນີ້ ຄະລຳຫົວທາງນັ້ນ ທາງຫົວບ່ອນນອນນີ້ເກາະບໍ່ໄດ້ ຄະລຳ ເນາະ ເອົາໄປທາງຂ້າງທາງໜ້າໄດ້ ໂດຍ ບໍ່ໄດ້ ເກາະຄືເຮົາເດ້ຢູ່ບໍ່ສຳບາຍ ຍັງເຈັບຍັງເປັນ ແຕ່ນີ້ນີ້ກໍເປັນກະທ່ອມໄດ໋ນີ້ ກະທ່ອມທາງໜ້ານີ້ກໍ ນີ້ກໍກະທ່ອມ ມີແຕ່ວ່າຖ້າມື້ ສົມມຸດວ່າຊິເຮັດມື້ອື່ນ ມື້ນີ້ເຮົາກໍມາມ້າງໄວ້ຊີ້ນະ ມາມ້າງອອກກ່ອນນະ ມື້ອື່ນເຮົາກໍຈັ່ງເຮັດຕົວນັ້ນເລີຍ ມື້ອື່ນເຮົາຈຶ່ງໄດ້ໄລ່ເລີຍນະ ໂດຍ ແລ້ວເຮົາກໍໄລ່ເລີຍວ່າເທົ່າໃດເທົ່າໃດ ຊື້ເທົ່າໃດເທົ່າໃດຫັ້ນນະ ຄວາມໝາຍມັນ ອ້າຍບໍ່ໃສ່ ມື້ທີ່ເຮົາມ້າງຫັ້ນ ເຮົາກໍຈັ່ງຊິຮູ້ວ່າຕົວນີ້ນີ້ຈັກແຜ່ນ ຕົວນີ້ນີ້ເທົ່າໃດ ແຕ່ຕອນນີ້ນີ້ ເຮົາກໍໄປຊື້ຫັ້ນນະ ແບບນັ້ນ ຕອນນີ້ມັນກໍໄລ່ໄດ້ຢູ່ ເພາະວ່າເສດນີ້ເຮົາຖິ້ມໝົດແລ້ວເດ້ ໂດຍ ເບື້ອງໜ້ານີ້ ເພາະວ່າເຮົາບໍ່ໄດ້ອັນນັ້ນນະ ແລ້ວ ບັດນີ້ໂຕຊິເກາະອອກມາທາງໜ້ານີ້ອີກ ເພາະວ່າຕ້ອງໄດ້ໃສ່ສັງກະສີ. ເກາະອອກມາທາງໜ້າ ແຕ່ລາວຊິຢູ່ແຕ່ຢູ່ເທິງຫັ້ນກະ ບໍ່ເປັນອີກ ບໍ່ເປັນອີກ ເຮົາຕ້ອງໄດ້ເກາະເສົາໂສ້ອອກມາໂຕນີ້. ເກາະແບບວ່ານອກເປິງຫັ້ນເນາະ ຫຼືວ່າ ນອກເປິງແບບເສົາໂສ້ ໜ້າຕ່າງ ເອີ້ນຫຍັງແມະ ນອກເປິງແຫຼະ ຖືເປັນວ່າ ນອກເປິງ ບ່ອນທີ່ວ່ານັ່ງຫຼິ້ນ ນັ່ງ ບ່ອນນັ່ງຫຼິ້ນ. ກໍລໍເບິ່ງພີ່ນ້ອງເອີຍ ລໍເບິ່ງງົບອີກ ຖ້າມີຜູ້ໃຫຍ່ຫຼາຍໆສົມທົບ ກໍມັນກໍຊິໄດ້ເຮັດໄວນະ ຖ້າແບບວ່າຜູ້ໃຫຍ່ກໍລໍຖ້າເບິ່ງ ອີ່ຕົນສົງສານ ຕາກັບຍາຍ ສົງສານ ຕາກັບຍາຍກໍສົມທົບຊ່ວຍກັນ ກໍຊິໄດ້ເຮັດ ມັນກະໄວແດ່ພີ່ນ້ອງເອີຍ. ນຶກກິນເຂົ້າກິນນ້ຳແລ້ວ? ເອີ ກິນແລ້ວແລ້ວ. ກິນເຂົ້າກັບຫຍັງ? ກິນໄຂ່ ກິນໄຂ່ ໄຂ່ເປັດເລີຍ. ພີ່ນ້ອງເອີຍ ກະຖາມຍາຍ ກະເພາະວ່າສະຫຼຸບແລ້ວກະຖືວ່າຍາຍນີ້ເນາະ ເປັນຜູ້ຫຍັງ ສຳລັບຜູ້ໃຫຍ່ໃນເຮືອນນີ້ນະເນາະ ສະຫຼຸບແລ້ວກະເປັນຜູ້ໃຫຍ່ຫັ້ນນະ ເປັນຜູ້ ສະຫຼຸບແລ້ວກະຮູ້ເລື່ອງດິນເລື່ອງດອນກະໂອເຄເນາະ. ໂອເຄ. ໄດ້ດິນ ເປັນຊ່າງດອກ ຍັງບໍ່ໝອກ. ແລ້ວກະມ້າງນີ້ກະໄດ້ເນາະ. ໄດ້. ມ້າງໝົດພີ່ນ້ອງເອີຍ ມ້າງກະ ອັນໃດທີ່ວ່າໃຊ້ໄດ້ກະເກັບມາໃຊ້ຫັ້ນແຫຼະພີ່ນ້ອງ ເກັບມາໃຊ້ໃນເຮືອນຫັ້ນແຫຼະ ຫຼືວ່າໄປເຮັດຄອກໄກ່ ອັນໃດທີ່ວ່າໃຊ້ບໍ່ໄດ້ອີ່ຫຼີຫຼໍເນາະ. ມັນເປັນປະ ມັນເປັນພໍຊື້ນຳກັນຫັ້ນນີ້ແຫຼະ ມັນບໍ່ມີໄມ້ຫັ້ນນະ. ໂດຍ. ກໍເກັບມາໃສ່ໃນເຮືອນຫັ້ນແຫຼະ. ແລ້ວເຮົາກໍເບິ່ງໄມ້ໂຕໃດທີ່ມັນໃຊ້ໄດ້ເນາະ ກໍເອົາໄປຕອກໂຕນັ້ນໂຕນີ້ຫັ້ນແຫຼະພີ່ນ້ອງເອີຍ. ໃຊ້ບໍ່ໄດ້ເຮົາກໍປະ. ໂຕໃດບໍ່ໄດ້ກໍປະ ເຮັດ ບາງທີມັນເຮັດລົກໄກ່ໄດ້ກໍເອົາໄປເຮັດລົກໄກ່ພີ່ນ້ອງເອີຍ. ແມ່ນແລ້ວ. ແຕ່ວ່າໃຫ້ເປັນລະບົບລະບຽບຫັ້ນນະ ຄວາມໝາຍ ໃຫ້ມັນມີຊົງບ້ານ ຊົງຄອກໄກ່ ກະຕ່າງ. ແມ່ນແລ້ວ ໄກ່ບໍ່ຢູ່ ຄົນກໍມາເວົ້າຫັ້ນແຫຼະ ໄກ່ກໍນຳກັນ ຄົນກໍນຳກັນ ຢູ່ບ່ອນດຽວ ບ່ອນດຽວແຫຼະ ຄືຊິໄປຕົວນັ້ນນະ. ຫັ້ນແຫຼະ ມັນບໍ່ໄດ້. ເອີ ຈັກອັນໄກ່ ຈັກສັ່ງມັດໄກ່ ໄດ້ກໍຢ່າ. ຫັ້ນບໍ່ ຈຶ່ງໄດ້ຍ້າຍອອກມານີ້? ເອີ. ໂອ້. ກໍຈະດັງໄຟກໍຄືຫວ່າງຍາມມັນເບາະ ບໍ່ທັນເບາະຫັ້ນນະ. ໂອ້ຍ ຂ້ອຍໄປຈົກຕົວຮັງໄກ່ ຈົກຂ້ອຍຢາກຕາຍໄຫ້. ໂອ້ຍ ໄຫ້ບໍ່ເວົ້າແລ້ວ ໄຫ້. ເຈົ້າກໍໄປອາບນ້ຳມື້ນະ ລ້າງຫົວລ້າງສັງ ອຶກທຶກ ໂອ້ ຕາຍແລ້ວກໍບໍ່ໄດ້ ບໍ່ໄດ້ ບໍ່ໄດ້ ມັນກໍສັ່ງຫຍາບ ຫຍາບ ຫຍາບ ໄຫ້ໄກ່ດອກຕິ ຄົງຢູ່ນຳໄກ່. ໄຫ້ຫຼາຍແລ້ວ ໄຫ້ໄກ່ບໍ່ເວົ້າແລ້ວ. ມັນເປັນເດືອນມັນພັກ 2 ເດືອນພຸ້ນໃດ໋. ໂດຍ. ແມ່ນຊິເວົ້າ ມາຕົ້ມ ຂໍອອກມາຕົ້ມແລ້ວບັດນັ້ນແຫຼະ ເຂົາເອົາໄຫ້ຈັບ ໄຫ້ໄຕ ມັນເບິ່ງມັນແຕກ ປຸກປັກ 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 ມັນເນົ່າ ໄຂ່ ໂອ້ຍ ເລື່ອງກະສ່ຳນີ້ ແຫຼະ 2 ເດືອນແລ້ວ ແລ້ວກາຍເປັນໄຫ້ຫຼາຍ ຢູ່ກໍບໍ່ໄດ້ ປົບອອກ. ມີແຕ່ສ່ຳນີ້ແຫຼະ ເພາະວ່າກະຮູ້ແລ້ວເນາະ ໃຊ້ກະຮູ້ແລ້ວ ກະມີແຕ່ຖ້າລົງມືບັດນີ້. ເອີຍ ລົງມືແລ້ວ ກະລໍເບິ່ງວ່າມື້ໃດເດີ ຊິມາບອກຢູ່ດອກ ເພາະວ່າບ່າວຊາຍກະເຮືອນ ຫຼືວ່າບ້ານດຽວກັນ ແລ້ວກະໃກ້ໆ ບາງທີກະຖ້າໄດ້ກະບ່າວຊາຍມາບອກ ລົງມືທຳເລີຍ ເພາະວ່າມັນກະຊິຮອດລະດູຝົນນະ ພີ່ນ້ອງເອີຍ ຖ້າເຮັດຊ້ານີ້ບໍ່ໄດ້. ໃຊ້ເດືອນນີ້ກໍຢາກດັບແລ້ວເນາະ ສ່ຳນີ້ແຫຼະ ຮອດລະດູຝົນ ແລ້ວກໍດັບ ຮອດເດືອນ ຮອດປີໃໝ່. ຈັ່ງໃດກໍປີໃໝ່. ປີໃໝ່ ຈັກໜ້ອຍບໍ່ມັກຮຽນປີໃໝ່. ໄປພີ່ນ້ອງ ທາງນ້ອງບຸດສະບາກໍນັ່ງເລີຍພີ່ນ້ອງເອີຍ ຄືວ່າຊື່ນແຮງບໍ່ ປຶ້ມແຮງບໍ່ ນີ້ແຫຼະ ຊຶ້ງແຮງບໍ່ ຫຼືວ່າດີໃຈແທນບໍ່? ນີ້ຄືວ່າງຽບເລີຍພີ່ນ້ອງເອີຍ ບາດນີ້. ໂອເຄພີ່ນ້ອງ ກະບ່າວຊາຍກະຊິໄດ້ຈົບຄລິບໄປກ່ອນພີ່ນ້ອງເອີຍ. ມີແຕ່ວ່າພົບພໍ້ກັນໃໝ່ EP ໜ້າ ຫຼືວ່າຄລິບໜ້າພີ່ນ້ອງເອີຍ. ທາງບ່າວຊາຍຊິຖ່າຍອີກ ກະຊິໄດ້ເຂົ້າມາຫາຕາກັບຍາຍ ບ່ອຍໆແລ້ວບັດນີ້ພີ່ນ້ອງເອີຍ. ຖ້າ ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ບ່າວໄຊກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ໃຫ້ໄດ້ດົມປາດຖະໜາ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພໍ່ແມ່ FC. ພໍ້ກັນໃໝ່ຄລິບໜ້າພີ່ນ້ອງ, ຄລິບນີ້ບ່າວໄຊຂໍກ່າວຄຳວ່າສະບາຍດີເດີພີ່ນ້ອງ, ບາຍບາຍ. ບາຍບາຍ. ບາຍບາຍ.